Bạn Xuân này. Nè, bơm prăk tiă chạy lo. Bơm prăk tiă mà chạy lo. Prăk kok, prăk này này. Đồng liang mà. Ơn no. Bạn Xuân bơ? Mâm chưa tạ, cho chưa đòi bơ, chặt chưa bơ? Có la ta bơ? ໄດ້ຖາມເພິ່ນວ່າ ສັກເຂົ້າໄຮ່ເປັນທີ່ຮຽບຮ້ອຍແລ້ວບໍ່? ເພິ່ນວ່າແລ້ວແລ້ວເນາະ. ກະທັກທາຍສະບາຍດີ ຖາມວິຖີຊີວິດຊາວບ້ານ. ລາວກຳລັງເກືອໝູ. ໂອ້ ໝູລາວຫຼາຍເນາະ ໝູລາວຫຼາຍອີ່ຫຼີ. ກອງພະແມ່ ຂ້ອຍມາແຕ່ເຊໂປນ. ຮູ້ຈັກເນາະ ເຊໂປນເນາະ. ເຄີຍໄປບໍ່? ບໍ່ເຄີຍເດ້. ບໍ່ເຄີຍເນາະ. ກ່ອນທີ່ລາເອັກຈະອອກໝູ່ບ້ານນີ້ເນາະ ກະຫາຊື້ແນວກິນກ່ອນພີ່ນ້ອງ ກໍຄືຢາກຫາຊື້ໄກ່ເນາະ ມາຕົ້ມກິນເນາະ ເພາະວ່າຈະຫາໝ່ອງພັກແຖວໝູ່ບ້ານນີ້ແຫຼະ. ຖ້າເຮົາຊິອອກໄປນອກກໍອີກໄກເນາະ ແລ້ວກໍມັນມືດແລ້ວເນາະ ເຮົາອອກບໍ່ໄດ້ ກໍຂໍອາໄສພັກຕາມໝູ່ບ້ານເພິ່ນເນາະ ແລ້ວກໍຊິຊື້ໄກ່ມາກິນຍາມມື້ແລງ. ເພິ່ນກໍອຸ້ມລູກນະພີ່ນ້ອງ ອຸ້ມລູກພາໄປຊື້ໄກ່ນະ ເພິ່ນພາເລາະໄປຊື້ໄກ່ຕາມໝູ່ບ້ານເພິ່ນເນາະ. ນີ້ແຫຼະ 150,000 ບໍ່? ເຕືອດເດ ເຕືອດປຸດ. ລາວວ່າມີໄກ່ຂາຍເນາະ ໂຕລະ 150,000 ແຕ່ວ່າໄກ່ຍັງບໍ່ທັນເຂົ້າຄອກເທື່ອ. ເທື່ອມະຮອຍ ຄຸຍໄປຊະເລະມະຮອຍ ໄປຍິງມະເນາະ. ອຸ້ມລູກອຸ້ມເຕົ້າ ຈະເລະຫຍັງບາ ຮະ ຊ່ວຍຊຳເອີຍບໍ່? ໂອ້ ໂອ້ຍ ນອນຢາຢູ່ແມ່ນບໍ່? ເພິ່ນຍ່າງຕີນເປົ່າ. ພີ່ນ້ອງຮູ້ບໍ່ວ່າ ເຂົ້າໄປນີ້ນະ ກໍຍັງມີໝູ່ບ້ານອີກເນາະ ທີ່ຢູ່ເລິກກວ່າຈາກຖະໜົນຂອງປະທານໂຮຈິມິນເນາະ ທີ່ເຮົາຈະສອດໄປເມືອງກົງບິງນະພີ່ນ້ອງ ແຂວງກົງບິງ. ເຮົາຈະລອງເຂົ້າໄປເບິ່ງເນາະ. ໂອ້ ໝູ່ບ້ານແຖວນີ້ນະ ເຂົາເຈົ້າຢູ່ລຶກລັບອີ່ຫຼີເດ້ພີ່ນ້ອງເນາະ. ນີ້ເຂົ້າໄຮ່ຂອງເຂົາເຈົ້າອອກໝົດແລ້ວ. ສົງໄສເພິ່ນໜ້າຈະຢູ່ຕາມຕີນພູນີ້ເນາະ ຕີນຜາຕັ້ງນີ້ແຫຼະ. ຕອນນີ້ຄືເວລາປະມານ 5 ໂມງແລງແລ້ວເນາະ. ເຮົາຈະລອງເຂົ້າໄປເບິ່ງໝູ່ບ້ານຂອງເຂົາເຈົ້າ. ແນ່ລະມາບົນວີນເດ້. ເອົາໄອ້ເຈົ້າເດ້ເນາະ ໄປແຈກ ໄປແຈກ. ໂອ້ ຊິລອງເບິ່ງວ່າຈັກຫຼັກປະມານ ໄປຮອດໝູ່ບ້ານເຂົາເຈົ້າເນາະ. ໂອ້ ເສັ້ນທາງເຂົ້າໝູ່ບ້ານ ໂຄດກະດໍທຸກຄົນ. ໂອ້ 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 ລຸຍ. ໝູ່ບ້ານແຖວນີ້ຢູ່ກັນລຶກລັບຂະໜາດທຸກຄົນເນາະ ລຶກລັບຂະໜາດເລີຍ ຢູ່ແບບຕາມຕີນພູນະ. ມາເດີ ຫ່າງຈາກໝູ່ບ້ານທີ່ຢູ່ທາງໜ້ານະພີ່ນ້ອງ ຫ່າງຈາກໝູ່ບ້ານທີ່ຢູ່ທາງນອກນະ ປະມານ 3 ຫຼື 4 ຫຼັກເນາະ ກໍໄກເຕີບເດ້ພີ່ນ້ອງ. ໂອ້ ເສັ້ນທາງໃນ ສປປ ລາວ ນີ້ເຫັນໝາແລ້ວ ທາງອອກມາ ທຳມະຊາດພູເຂົາກໍໄດ້. ມາຮອດແລ້ວ ປ້າດ ລຶກລັບຂະໜາດເລີຍ. ບ້ານນ້ອງໝາຄືເກົ່າເນາະພີ່ນ້ອງ ແຕ່ວ່າໜ້າຈະຢູ່ທາງໃນ. ແລ້ວເບິ່ງລັກແຄນແມ່ລະເຈະເລື່ອງ ເບິ່ງເຄື່ອງເຕ້ຍເຈະບໍ່? ເຄື່ອງເຕ້ຍເບິ່ງບໍ່? ប្រាក់ເຕ້ຍໂລ ປາກດົງລຽງ ປາກແໜ້ນ. ອໍ ເຈົ້າ ນີ້ເນາະ ຄັກເນາະ ເຮືອນຊານຂອງເພິ່ນ. ເອົາຫຼັກແຂນເລີຍ ເຈ້ເລີຍ ຖ່າຍເລີຍ ສຸດຍອດເລີຍ. ໂດ ໜູໄປຖ່າຍຈັ່ງໃດບໍ່? ເບົາຕຸກບໍ່? ຖິ່ນນີ້ນະ ເປັນຖິ່ນຂອງເບົາຕຸກເນາະ ວິຖີລາວຈາກເມືອງນອງນະພີ່ນ້ອງ ທີ່ເຄີຍເຂົ້າມາຖ່າຍທຳແຖວນີ້ເນາະ. ໃຜກໍຮູ້ຈັກເບົາຕຸກດີເນາະ ສົງໄສເບົາຕຸກໜ້າຈະອອກຄລິບແຖວນີ້ຫຼາຍເນາະ ຄິດວ່າໜ້າຈະຫຼາຍແລ້ວເນາະ. ບ່າວລະເອັກກໍເຄີຍເບິ່ງຊ່ອງອ້າຍລາວຢູ່ເນາະ. ໂຕ ນີ້ຄືຍາມແລງ. ພາກັນນັ່ງຫຼິ້ນເນາະ ຍາມແລງ. ເດັກນ້ອຍເຂົາເຈົ້າກຳລັງພາກັນນັ່ງຫຼິ້ນພີ່ນ້ອງ. ໂອ້ ເພິ່ນຫຼິ້ນຫຍັງວະ? ຕາແພງກະເດາະ. ເບິ່ງເພິ່ນເຮັດດິນ ເຮັດຂະໜົມຂາຍ. ເດປະ ຈຸກກິນປະ ຈຸກລົງດີປະ. ໄປທຸກຄົນ ດຽວຈະພາພີ່ນ້ອງເລາະຊົມບັນຍາກາດໝູ່ບ້ານເນາະ. ໂອ້ ໂອ້ ບ້ານເພິ່ນນະກວ້າງຫຼາຍເຕີບເລີຍ ຮອດພຸ້ນເນາະ ແຕ່ວ່າເຮືອນນະ ເຂົາເຈົ້າຢູ່ກັນຫ່າງຊີ້ນະພີ່ນ້ອງ. ພາສາເວົ້າຄືກັນກັບບ່າວລາເອັກເນາະ. ພຸ້ນ ທາງພຸ້ນຈະເປັນໝ່ອງອາບນ້ຳຂອງຊາວບ້ານນະ. ຮະ ເບິ່ນຊິຊ່ອຍບໍ່? ຊ່ອຍປະຕໍ່ເຈະບໍ່? ເພິ່ນເບິ່ນບໍ່? ວິນເທົ່າໃດ? ວິນປາອາກບໍ່? ພີ່ນ້ອງ ບັນຍາກາດໝູ່ບ້ານ ປະເຕຍແມ່ຕົ້ນເບິ່ນບໍ່? ຖາມ ພຸ້ນ ທາງພຸ້ນຈະເປັນໝ່ອງທີ່ເພິ່ນຕັກນ້ຳ ຫຼືວ່າອາບນ້ຳນະພີ່ນ້ອງ. ເບິ່ນປະເຕຍເຈະບໍ່ນີ້? ເບິ່ນປະເຕຍເຈະບໍ່? ຊ່ອຍຕາແມ່ເລີກອງປະເນາະ. ຈະເບິ່ນບໍ່? ຈຸກີເນາະ. ເດີ ບ່າວເລັກຈະເກັບພາບບັນຍາກາດຫຼາຍໆໃຫ້ພີ່ນ້ອງເບິ່ງ. ບັນຊວນ ບັນຊວນ ເບິ່ນເຄື່ອງເຕຍເຈະບໍ່ນີ້? ເບິ່ນເຄື່ອງເຕຍເຈະ ປະເຕຍໂຕນເບິ່ນບໍ່? ປະກອກປະແໜນໂລ ເຍະເຈະເຈີບໍ່? ດົງລຽງໃຫ້ຄັນດອງເຈະລະ. ໂອ້ ທາງພຸ້ນກຳລັງອາບນ້ຳເນາະ. ປາດເດີພີ່ນ້ອງ ບໍ່ໄດ້ເຂົ້າໃກ້ດອກ ຢ້ານມັນຕິດເລື່ອງເນາະ ເພາະວ່າເຂົາເຈົ້າອາບນ້ຳບໍ່ໄດ້ນຸ່ງເສື້ອເນາະ ມັນໃສ່ແຕ່ສິ້ນເນາະ. ເຂົ້າໃກ້ບໍ່ໄດ້ ດຽວຕິດເລື່ອງ. ນະ ເບິ່ນຊິຊ່ອຍປະເຈະເລີ ຊ່ອຍປະຕາເລີ ເບິ່ນບໍ່? ຮະ ປະເຕຍເລີ ນະ ເບິ່ນຊິຊ່ອຍແມ່ເຈະເລີ ເບິ່ນຊ່ອຍຕາເຍ ຊ່ອຍປະແອນນະ ເບິ່ນເຈະເນາະ. ເບິ່ນນະ ຊ່ອຍແຍງແມ່ເບິ່ນບໍ່? ໄປແຫຼະ ຢ້ານຕິດເລື່ອງເນາະ ຖ່າຍໄກບໍ່ໄດ້ ບໍ່ໄດ້. ປາອາກເນາະ ບ້ານປາອາກ ຫຼືວ່າບ້ານໜອງມາເນາະ. ໂອ້ ເຮືອນຊານກໍຊິປະມານນີ້. ໄປທຸກຄົນ ເຮົາເດີນທາງກັນຕໍ່ເນາະ. ໝູ່ບ້ານນີ້ຢູ່ຫຼັງພູເນາະ ຫຼືວ່າແຄມບ້ານມີພູອ້ອມຮອບໝົດເລີຍເນາະ ບໍ່ໄດ້ຍິນສຽງຫຍັງເລີຍ ນອກຈາກສຽງທຳມະຊາດ ແລ້ວກໍສຽງອັນຈັກຈັ່ນເນາະ. ໄປທຸກຄົນ ຕ້ອງຟ້າວເດີນເນາະ ເພາະວ່າອາກາດມັນມືດ ຫຼືວ່າມັນຄ່ຳແລ້ວ. Yes sir. ບັນຊວນ ນາຍ ລາວນາເບິ່ນເຄື່ອງເຕຍເຈະລາວ. ເຕຍຕະເບິ່ນ ປະເຕຍແມ່ນຕະເບິ່ນບໍ່? ປະເຕຍແມ່ນເບິ່ນ ເບິ່ນໄກ ເບິ່ນ ເຈະລາວ ຄັນເບິ່ນລາວ ແຕກລາວ ເຕີນອອດ ມັນເບິ່ນບໍ່? ເບິ່ນ ເດີ ໂດດນຳຖ່າຍຄລິບຢູ່ໃນ ໂດດນຳຖ່າຍຄລິບຢູ່ໃນ ຕະນາຍບໍ່? ບ່າວຕຸກໂດດໝູ່ຢູ່ໃນບໍ່? ຈົກະ ໝູ່ຈົກ ເກີຍແຕ່ໂນປະຈັງຢູ່ໃນ ພະແມ່ ພະຊອຍໆແມ່. ເດີ ບັນຍາກາດຍາມແລງພີ່ນ້ອງ. ໄປທຸກຄົນ ເດີນທາງກັນຕໍ່ເນາະ. ເບິ່ນປະເຕຍເຈະບໍ່? ເຈະລາວ ປະເຕຍລາວ ຊອຍຕາແມ່ເບິ່ນ ເບິ່ນບໍ່? ລົງໄມ້ໜ່ອຍເນາະ. ສະລາມກ່ອນນະກາຍ. ນີ້ ບັນຊວນ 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 ເຈີຈ້າເຈີ. ໂອ້ ແຖວນີ້ໃຈດີຂະໜາດເນາະ ມາຮອດເຮືອນບໍ່ຮູ້ຈັກ ເພິ່ນເອີ້ນກິນເຂົ້າໂລດ. ຈອດແວະຈ້າເດີ ແວະໂຣ ຈັດເຕຍ ຈັດເຕຍບໍ່? ມອມຈະຈັດຈອຍບໍ່? ມອມເຈີ. ເອີ້ນວ່າເບິ່ນປະເຕຍເຈະໄງ ເບິ່ນນະ ເບິ່ນຕັງວິນເລີຍບໍ່? ຢອກເບິ່ນ ເບິ່ນບໍ່? ຈົບແລ້ວໄປນະ. ຂອບໃຈ ຂອບໃຈ. ທຸກຄົນ ເລາະຊົມໄປເລື້ອຍໆ. ຊົນນະບົດແຖວນີ້ນະພີ່ນ້ອງເນາະ ຄືຊາວບ້ານນະ ເຂົາເຈົ້າ ພວກຜູ້ຍິງນະ ເຂົາເຈົ້າບໍ່ຄ່ອຍໄດ້ນຸ່ງເສື້ອເນາະ ຫຼືວ່າເຂົາເຈົ້າບໍ່ມີເສື້ອເນາະ ປະມານນີ້. ພວກຜູ້ຍິງເຂົາເຈົ້າຈະບໍ່ໃສ່ເສື້ອ ກໍຈະເຫັນແບບ ອັນນະ ນົມຫຍັງຕ່າງໆເນາະພີ່ນ້ອງ. ເຮົາກໍຖ່າຍບໍ່ໄດ້ ບໍ່ຄ່ອຍໄດ້ ຢ້ານຕິດເລື່ອງ. ຕາຫັນໄປເຈະມາໂຕນີ້ ເຈະຍັງຖອຍ ເຈະເລີຍມາ ໃສ່ຕາ ເດີ ເບິ່ງນີ້ຫຍັງ ເອົາຄືຕາປັນກິນນະ. ເອົາຍິງເລີຍ ຕາມອເລີຍ ດອຍຊອຍກະ ເຈະເລີຍ ເຈະເລີຍ. ອັນນັ້ນກໍຕະຍ້ອຍທາງເອັນ គេមកឆ្លងសិនហាទៅអីទីឡា ໄກໄປອັນຕະໄມຫຳ កើບເມື່ອຍໃນມາແລະ ມາເຈີບໍ່ກີຫຳ កើບເມື່ອຍໃນມາເຈີເຮົາກີ 50-60 ໃນກີ 15 កើບເນາະ. ຈະໄມ່ຍິງຖືວ່ານະ ຊອຍປະຫຼືມາຫາ ຕະເບິ່ນຊອຍປະເອີຍ ຈະໄມ່ອອນມາແລະ ໃນ ກູໂອນເມື່ອຍໃນ 30 ຊົນນະບົດແບບສຸດໆນະພີ່ນ້ອງ. ບັນຊວນນີ້ ແລະເບິ່ງປະເຕຍເຈະລາວ ເບິ່ງປະເຕຍແມ່ເຈະລາວ ປະກອກປະໃນໃນ ຕະເບິ່ນ ດົງລຽງແມ່ ຕະເບິ່ນນີ້ ລະ ເບິ່ນເນາະ. ບັນຊວນບໍ່? ມອມຈະຕະ ເຈາະຈະດອຍບໍ່? ຈັດຈະບໍ່? ເຈີ ມອມເຈີ ຕະອາ ກໍລະອາຕາລບໍ່? ໄດ້ຖາມເພິ່ນວ່າ ສັກເຂົ້າໄຮ່ເປັນທີ່ຮຽບຮ້ອຍແລ້ວບໍ່? ເພິ່ນວ່າແລ້ວແລ້ວເນາະ ກະທັກທາຍສະບາຍດີ ຖາມວິຖີຊີວິດຊາວບ້ານ. ລາວກຳລັງເກືອໝູ ໂອ້ ໝູລາວຫຼາຍເນາະ ໝູລາວຫຼາຍອີ່ຫຼີ. ກອງພະແມ່ ຂ້ອຍມາແຕ່ເຊໂປນ. ຮູ້ຈັກເນາະ ເຊໂປນເນາະ ເຄີຍໄປບໍ່? ບໍ່ເຄີຍເດ້ ບໍ່ເຄີຍເນາະ. ນີ້ລາວກຳລັງເກືອໝູ ໝູລາວຫຼາຍ. ຂາຍບໍ່? ກ່ອນນະລິກນີ້ ເຈະບໍ່? ບໍ່ໄດ້ເນາະ. ຍັງນ້ອຍ. ຢູ່ນຳກັນຈັກຄົນເຮືອນຫຼັງນີ້? ຈັກຄົນຢູ່ນຳກັນ? ເຈັດຄົນ. ເຈັດຄົນ. ລວມທັງໝົດເລີຍເຈັດຄົນ. ມີລູກຈັກຄົນ? ລູກຫ້າຄົນ. ເຂົາເຈົ້າໄປໃສເບິດນີ້? ເຂົາເຈົ້າໄປໃສເບິດ? ໄປຫຼິ້ນ. ໄປຫຼິ້ນແຖວບ້ານນີ້ເນາະ. ອໍ ເຈັດຄົນຢູ່ນຳກັນເຮືອນຫຼັງນີ້ ສຸດເນາະ. ຢູ່ກັນຈັ່ງໃດ ນອນກັນຈັ່ງໃດບັດນີ້? ຊິນອນກັນຈັ່ງໃດ ເຈັດຄົນນອນໃນນີ້? ເອົ້າ ນອນເຮືອນເຂົາ. ນອນ ເຄາະ ລູກກໍໄປນອນເຮືອນແຖວບ້ານນຳແດ່. ຢູ່ຫຼັງເຮືອນນີ້ກໍເຮືອນ. ທາງນັ້ນກໍແມ່ນເນາະ ສອງຫຼັງພຸ້ນເນາະ. ໂອ້ ເຮືອນລາວສອງຫຼັງຕໍ່ກັນເນາະ. ເຕີ ເບິ່ນ ເກີຍນຶ ເກີຍນຶ ປະຈັງປະຢູ່ນະ ໂດນປະ. ເກີຍເອີຍ ແລະປະຈັງ. ເກີຍເນາະ. ໄມ້ແລະປະຈັງ ມາຍົກເບິ່ນນີ້ ຄືຕະເບິ່ນ. ອໍ ຂອບໃຈເນາະ. ກໍໄປເບິ່ນແຈະປະກອງໄປແຈະ. ຕະເບິ່ນ. ເຂົາຈະມາຮຸມແລ້ວບັດນີ້. ຊາວບ້ານຕ້ອນຮັບເປັນຢ່າງດີເລີຍພີ່ນ້ອງເນາະ ເຂົາເຈົ້າກໍມາຮຸມເນາະ ເຕັມສຸດ. ຕອນນີ້ອາກາດ 6 ໂມງແລ້ວ ບັນຍາກາດ 6 ໂມງແລງ. ປະ ເຮັດແລ້ວໃຫ້ ເຮັດແຕ່ເບິ່ງເລີຍ. ສະດາວໂອ້ຍ ສະດາວ ນັ້ນແຫຼະ ໃຫ້ເລືອກໜ້າໃຈນັ້ນໃຫ້ນົກເອີຍ ໃຈຈະຄວັກວູດໆ ວຽວໆ ຕ້ອງເຂົ້າໃນ. ແອກຊິອອກໄປແລ້ວ. ເອົາ ປັ້ນແກ ປັ້ນເລີ. ນະລະ ເຈະລະ. ອ່ະ ພີ່ນ້ອງ ບັນຍາກາດຍາມແລງເນາະ ກ່ອນທີ່ບ່າວລາເອັກຈະ ເອົາ ປະຫຍອງ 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 ກ່ອນທີ່ລາເອັກຈະອອກໝູ່ບ້ານນີ້ເນາະ ກະຫາຊື້ແນວກິນກ່ອນພີ່ນ້ອງ ກໍຄືຢາກຫາຊື້ໄກ່ເນາະ ມາຕົ້ມກິນເນາະ ເພາະວ່າຈະຫາໝ່ອງພັກແຖວໝູ່ບ້ານນີ້ແຫຼະ. ຖ້າເຮົາຊິອອກໄປໄກກະ ຖ້າເຮົາຊິອອກໄປນອກກະອີກໄກເນາະ ແລ້ວກະມັນມືດແລ້ວເນາະ ເຮົາອອກບໍ່ໄດ້ ກະຂໍອາໄສພັກຕາມໝູ່ບ້ານເພິ່ນເນາະ ແລ້ວກະຊິຊື້ໄກ່ມາກິນຍາມມື້ແລງ. ເພິ່ນກໍອຸ້ມລູກນະພີ່ນ້ອງ ອຸ້ມລູກພາໄປຊື້ໄກ່ນະ. ໃສ່ລຳກ່ອນແມ່ເອີຍ ໄປລຳ ໄປລຳ. ອໍ ເພິ່ນມີລູກສາມຄົນ. ເບິ່ນຖວຍ ໂຕເອີ້ນບໍ່? ໂດຍເຈ ໜຶ່ງເກີຍບໍ່? ລາວບໍ່ມີໄກ່ ໄກ່ນ້ອຍ. ໄປອີກທຸກຄົນ. ເພິ່ນພາເລາະໄປຊື້ໄກ່ຕາມໝູ່ບ້ານເພິ່ນເນາະ. ນີ້ແຫຼະ ເອື້ອຍເພິ່ນພາເລາະໄປຊື້ໄກ່ຕາມໝູ່ບ້ານເພິ່ນ. ເບິ່ນຖວຍ ເບິ່ນບໍ່? ທຸກຄົນ ລາວວ່າມີ ແລ່ນຖວຍມຸດລັອກຊ່ວຍຕິວະ ຢອມມຸດລັອກບໍ່? ມານຳມາແລະມີເຈ 150,000 ບໍ່? ເຕືອດເລີຍ ເຕືອດປຸດ. ລາວວ່າມີໄກ່ຂາຍເນາະ ໂຕລະ 150,000 ແຕ່ວ່າໄກ່ຍັງບໍ່ທັນເຂົ້າຄອກເທື່ອ. ເທີມຫ້ອຍຄຸຍໄປສະເລະມາ ໄປຍິງມາເນາະ. ອັນມຸດລັອກໃນແຄ່ກອບມາ ນີ້ເນາະ ປາດ ນີ້ເຮືອນຂອງລາວ. ເຊນະ ເອົາດົງນະ ໄປນະ ໄປນະບໍ່? ກ່ອນໄປໃສລຳ ກ່ອນມານຳ. ຢູ່ນຳກັນສາມຄົນເນາະ ມີລູກຄົນໜຶ່ງນະ. ເຕີ ເຕີ ສຸດຍອດເລີຍລາວ. ໂອເຄ ຂອບໃຈ. ນີ້ນະ ເອື້ອຍເພິ່ນພາໄປຊື້ ໄປແລະດົງໄປເອີຍ ເຕດົງກໍໄປ ເມື່ອກີ້ດົງໄປ. ເຊກະໄຊເຈົ້າກ່ອນແມ່ນນະ ເຊກະໄຊແນະນຳບໍ່? ອໍ ຜູ້ສາວບໍ່ນີ້? 150,000 ເລີຍເຈ້ເນາະ. ດຽວ ໃຫ້ທຸກຄົນ ເພິ່ນຢາກຂາຍໄກ່ເນາະ 150,000. ດຽວຖ້າໄຂ່ ເອີຍ ຖ້າໄກ່ມັນ ເຂົ້າຄອກກ່ອນເນາະ ຈັ່ງຊິເຮົາມາຈັບເນາະ. ເບິ່ນ ເບິ່ນ 150,000 ດວຍມຸນລັອກ ດວຍມຸນລັອກໄວ້ໄປ ກິນນ້ຳແມ່ຕາ ສະເດົາ ສະເດົາເລີຍ ກວຍລໍຊຸກີເລີຍ. ນີ້ເນາະ ເຮືອນຂອງບ່າວເນາະ ໄປອາບນ້ຳບໍ່? ເລີຍ ເລີຍ ເຕ້ ພວກກີ້ ພວກກີ້ ໄປ ຊິກັບໄປເບິ່ງໄກ່ເນາະ ວັນນີ້ ຍັງບໍ່ທັນໄດ້ເຂົ້າຄອກດອກ ເບິ່ງນະ. ຍັງດອກຜູ້ສາວ ຂາຍບໍ່? ເຈົ້າຂາຍ. ເອົາ ຫຼຸດອັນດຽວ. ອຸ້ມລູກອຸ້ມເຕົ້າ ຈະໄດ້ຫຍັງບາ ຮະ ຊ່ວຍຊຳເອີຍບໍ່? ໂອ້ຍ ເນາະ ຢາຢູ່ນັ້ນບໍ່ ເພິ່ນຍ່າງຕີນເປົ່າ. ບໍ່ໄດ້ ເບິ່ນຊ່ອຍປາຕາ ນະ ເບິ່ນຊ່ອຍປາຕາ ເບິ່ນ ປະດົງ ປະດົງເບິ່ນເກະປະນາວກຸປີລະກິນຍານີ້ ໄປຊ່ວຍເລີຍກະບານໃຫ້ຈູ້ບໍ່? ເພິ່ນມາສົ່ງອັນສອງເອື້ອຍນ້ອງນີ້ເມືອບ້ານ. ໂດຍ ຕອນນີ້ເຮົາກຳລັງຊິອອກໄປໝູ່ບ້ານທີ່ເຮົາພັກມື້ເວັນນີ້ເນາະ ທີ່ເຮົາຊື້ເລກ. ເລັ່ງຫຼືມັດລົດແມ່ນກະ ມັດລົດແຫຼະເຈົ້າກະ ມັດລົດເຈົ້າເອົາມາຕະລຶງ. ພີ່ນ້ອງ ຕອນນີ້ຄືບ່າວລະເອັກເນາະ ກັບອ້າຍບ່າວຫວຽດເນາະ ກະໄດ້ພັກຜ່ອນທີ່ ຢູ່ບ້ານ ບ້ານຫຍັງວະ? ບ້ານໜອງມ້າເນາະ ບ້ານໜອງມ້າ ບ້ານໜອງມ້າ ບໍ່ແມ່ນໜອງເມຍ ໜອງເມຍຢູ່ເຮືອນ ອັນນີ້ໜອງມ້າ ທີ່ເມືອງບົວລະພາ ແຂວງຄຳມ່ວນເດີພີ່ນ້ອງເນາະ. ບັນຍາກາດຍາມມື້ແລງເນາະ ຕອນນີ້ກໍຄືກຳລັງຊົມວິວເນາະ ພາພີ່ນ້ອງທຸກຄົນກຳລັງຊົມວິວພູເຂົາເນາະ ມີພູເຂົາສອງພູເນາະ ສາມພູເນາະ ທີ່ມີຄວາມສູງເນາະພີ່ນ້ອງ ສູງຈົນສຽດຟ້າພຸ້ນແຫຼະເນາະ. ແລ້ວກະຕອນນີ້ມີດວງຈັນເນາະ ກຳລັງຂຶ້ນງາມໆເລີຍພີ່ນ້ອງເນາະ. ທີ່ມີດອກໄຟນີ້ກໍຄືເຮືອນຊານຂອງເພິ່ນເນາະ ຕັ້ງຕິດກັບຕີນພູເລີຍ. ປາດເນາະພີ່ນ້ອງ ໝູ່ບ້ານແບບນີ້ກະຄ້າຍໆກັບເຮົາຕອນເຂົ້າໂຮງຮຽນ ປ.1 ປ.2 ເນາະ ທີ່ເຮົາກຳລັງວາດຮູບເນາະພີ່ນ້ອງ ແຕ່ມື້ນີ້ໄດ້ຊົມຕົວຈິງເນາະ ຄັກຫຼາຍເນາະ. ລ້ຽງກຳລັງໄອ້ຈອນ ນະ ຢວນໄປອອກ ຢວນໄປອອກ ຫຼຸດແລງສາຍເນາະ ໃຫ້ໄປ ຮະ ງອນ ງອນເລີ ງອນ ໄອ້ຫວຽດເວົ້າງອນນະ ແດບ ແດບນະ ແດບຍືສຶກເຊີ ແດບຍືສຶກເຊີ ຢ່າປະເຊາະເວຣຽງຕຣັງເປົາ ໂອເຄ ໂອ້.